ຕໍ່ມາເຮົາຈະເວົ້າເນາະເຖິງການເອີ້ນວ່າຫາລູກຄ້າຕິດໂຕເນາະ. ເວລາທີ່ເຮົາແນະນຳລູກຄ້າຕົງເນາະ ສົ່ງລິງໃຫ້ເຂົາປຶບ ເຂົາສະໝັກມາ ເຂົາເອີ້ນວ່າ Direct Level 1 ເນາະ Direct User ກໍໄດ້ເນາະ ເປັນລູກຄ້າຕົງຂອງເຮົາເອງເນາະ ທີ່ບໍ່ໄດ້ກ່ຽວກັບທີມໃດເນາະ. ສະນັ້ນລາຍໄດ້ຊ່ອງທາງນີ້ເນາະ ຄຳນວນງ່າຍໆເລີຍ ຖ້າມີລູກຄ້າຢູ່ 10 ຄົນເນາະ ມີລູກຄ້າຢູ່ 10 ຄົນ ຄົນໜຶ່ງເຕີມ 1,000 ຫຼຽນ 10 ຄົນເຮົາຈະມີຍອດຢູ່ 10,000 ສະເລ່ຍໜຶ່ງຄົນເທຣດໜຶ່ງເດືອນ ພາຍໃນໜຶ່ງເດືອນເລີຍເນາະ ຢູ່ທີ່ 10 ລັອດ ໃສ່ຕົວນີ້ເລີຍ 10 ລັອດ ຄູນ 10 ອອກ 100 ລັອດເນາະ 100 ລັອດ ເຮົາຈະໄດ້ຢູ່ 1,000 ໂດລາເນາະ. ນີ້ເຮົາໄລ່ ເຮົາເຮັດສ່ວນໂຕກ່ອນເນາະ ຍັງບໍ່ໄດ້ໄລ່ທີມ. ລາຍໄດ້ຂໍ້ນີ້ມາຈາກຫຍັງ? ອະທິບາຍໜ້ອຍໜຶ່ງເນາະ ເພື່ອບາງຄົນບໍ່ຮູ້ ເອົ້າ ມັນມາແຕ່ໃສເງິນອັນນີ້ເນາະ. ລາຍໄດ້ຕົວນີ້ເອີ້ນວ່າມາຈາກຄ່າທຳນຽມເນາະ ຫຼືວ່າຄ່າສະເປຣດເນາະ. ເວລາທີ່ມີຄົນກົດໜຶ່ງລັອດປຶບ ເຂົາຈະໄດ້ເສຍຄ່າທຳນຽມຢູ່ທີ່ 29 ໂດລາເນາະ ຫຼືເອີ້ນວ່າສະເປຣດ ສະເປຣດຢູ່ທີ່ 29 ເນາະ. ຖ້າກົດໜຶ່ງລັອດ 29 ຖ້າກົດ 0.1 ເດ ເຂົາບໍ່ກົດໜຶ່ງລັອດໄດ້ບໍ່? ໄດ້ເນາະ ໄດ້ 2.9 ກົດ 10 ຄັ້ງກໍໄດ້ 29. ເອົາ ແລ້ວເຂົາກົດອັນ 0.01 ເດ ມັນຊິໄດ້ບໍ່ບາດນີ້? ໄດ້ເນາະ ໄດ້ເນາະ ໄດ້ 0.29. ເອີຍ ບໍ່ແມ່ນ ເຂົາຈະຕ້ອງໄດ້ເສຍເນາະ ສ່ຳນີ້ເນາະ ບໍ່ແມ່ນໄດ້ເນາະ ເອົາເສຍກ່ອນເນາະ ປະມານນີ້. ສົມມຸດວ່າເຂົາເຈົ້າກົດໜຶ່ງລັອດປຶບ ເຂົາຈະຕິດລົບໄປເນາະ ເອີ້ນວ່າຄ່າທຳນຽມ ເຊິ່ງມັນມີທຸກທີ່ທຸກໂບກເນາະ. ເວລາທີ່ເຮົາໂອນທະນາຄານການຄ້າ ບາດນີ້ເສຍ 1,000 ກີບ ຄ່າທຳນຽມຄ້າຍໆນັ້ນເນາະ. ສ່ຳໂບຣກເກີນີ້ ໂບຣກເກີນີ້ເຂົາກໍຈະເປັນຄ້າຍໆຄືທະນາຄານເນາະ ໃຫ້ເປີດບັນຊີເນາະ ເປີດທຸລະກຳຕ່າງໆໃຫ້ຄົນເຮັດເນາະ. ອັນນີ້ເລີຍເນາະ ຄ່າທຳນຽມມັນຈະມາຈາກນີ້ເນາະ 29 ເນາະ ອໍ ຄ່າທຳນຽມມັນມີຢູ່ 29 ເນາະ ເຊິ່ງໂບຣກນີ້ແບ່ງອອກເປັນສອງຢ່າງແບບນີ້ເນາະ ກໍຄື 20 ຫຼຽນກັບ 9 ຫຼຽນ. 20 ຫຼຽນນີ້ໃຫ້ກັບທີມເຮັດການຕະຫຼາດເນາະ ກໍຄືພວກເຮົານີ້ເນາະ ຈະໄດ້ຮັບຢູ່ 20 ໂດລາເນາະ ຕໍ່ໜຶ່ງລັອດ ແລ້ວໂບຣກເກີເຂົາເຈົ້າເອົາພຽງແຕ່ 9 ໂດລາເທົ່ານັ້ນເນາະ. ຖືວ່າເປັນຄອນດິຊັນທີ່ດີ ແລະກະແຟເນາະ ສຳລັບມຸມມອງຂອງຄົນທີ່ເຮົາເປັນຄົນເຮັດວຽກເນາະ. ມື້ນີ້ເຮົາເປັນຄົນເຮັດວຽກ ເຮົາຫາຄົນເຂົ້າມາເທຣດເນາະ ເຮົາຄວນຈະໄດ້ຫຼາຍກວ່າ ອັນນີ້ເປັນເລື່ອງປົກກະຕິເນາະ. ແຕ່ສຳລັບໂບຣກໃດທີ່ເຂົາເຈົ້າຈ່າຍຄ່າຄອມມິດຊັນໜ້ອຍໆ ເຮົາກໍຮູ້ສຶກວ່າບໍ່ແຟເນາະ. ສະນັ້ນນີ້ເຮົາກໍເລີຍດີລໂບຣກເນາະ ທີ່ເຂົາເລີ່ມຕົ້ນເຮັດທຸລະກິດດ້ວຍຄວາມແຟ. ຕໍ່ມາເນາະ ຕໍ່ມາສິ່ງທີ່ຈະອະທິບາຍຕໍ່ກໍຄື 20 ໂດລາຂອງເຮົາເນາະ ທີ່ເຮົາໄດ້ມາ ທຸກຄົນຢູ່ໃນຫ້ອງນີ້ຄືໄດ້ຄືກັນເລີຍ 20 ໂດລາເນາະ. ບໍ່ມີໃຜມາຊ້າ ບໍ່ມີໃຜມາຫຼັງ ບໍ່ມີໃຜມາກ່ອນ. ໃຜຈະເຂົ້າມາຄົນທີໜຶ່ງ ຄົນທີສອງ ທີສາມເນາະ ຈະໄດ້ຮັບ 20 ໂດລາສ່ຳກັນເນາະ. ໂດຍທີ່ເຮົາຈະແບ່ງແບບນີ້ເນາະ 10 ຫຼຽນຕໍ່ລັອດນີ້ ສຳລັບຄົນຕິດໂຕ ຫຼືວ່າ direct user ເນາະ ຈະໄດ້ຢູ່ 10 ຫຼຽນຕໍ່ລັອດ. ຕໍ່ມາກໍຈະເປັນ 2 2 2 2 2 ແບບນີ້ເລີຍ. ໃນລະບົບຖັດໄປທີ່ເຮົາຈະເຮັດໄດ້ເນາະ ໃນລະບົບຖັດໄປທີ່ເຮົາຈະເຮັດເນາະ ກໍຄື 10 ແລ້ວກໍ 2 2 2 2 2 ເນາະ ລົງມາ. ສະແດງວ່າຫຍັງ? ສະແດງວ່າຖ້າເຮົາແນະນຳເນາະ ຄົນນີ້ມາເນາະ ເຮົາໄດ້ 10 ໂດລາ, ຄົນນີ້ໄປຊວນໝູ່ມາເທຣດ ເຂົາໄດ້ 10 ເຮົາໄດ້ 2. ຄົນນີ້ເດ ຖ້າຄົນນີ້ແນະນຳມາ ຄົນນີ້ໄດ້ ຄົນນີ້ເປັນຄົນແນະນຳ ເຂົາຈະໄດ້ 10. ຄົນທາງເທິງເດໄດ້ຫຍັງ? ໄດ້ 2. ຄົນທາງເທິງເດໄດ້ 2. ເນາະ. ສະນັ້ນໃນແຜນທຸລະກິດນີ້ຈະເປັນແບບດຽວກັນໝົດເລີຍເນາະ. ເຮົາຈະເລີ່ມຕົ້ນທຸລະກິດດ້ວຍຄວາມແຟ ຈະບໍ່ໄດ້ກ່ຽວວ່າໃຜມາກ່ອນຫຼືວ່າມາຫຼັງເນາະ. ອັນນີ້ເຄລຍເນາະ ແຕ່ຄົນມາກ່ອນຈະໄດ້ປຽບ ເພາະວ່າຫຍັງ? ເຂົາຢູ່ເທິງແມ່ນເນາະ ເຂົາຢູ່ເທິງ ແລ້ວກະຄົນທີ່ມານຳຫຼັງກໍຈະຕໍ່ກັນແບບນີ້. ມັນຈະເປັນລັກສະນະແບບນີ້ ຄົນຢູ່ດ້ານລຸ່ມນີ້ເນາະ ເທຣດ ຄ່າຄອມມິດຊັນຈະຂຶ້ນເຂົາ. ສະນັ້ນຄົນທີ່ມາໄວເນາະ ຈະໄດ້ປຽບແຄ່ເລື່ອງດຽວເນາະ ກໍຄືເລື່ອງນີ້ເນາະ. ສ່ວນຄົນທີ່ມາຊ້າຢູ່ນີ້ເດ ເຂົາກໍໄດ້ຮັບ 20 ໂດລາ ຢູ່ນີ້ກໍໄດ້ຮັບ 20 ໂດລາຄືກັນເນາະ. ສະນັ້ນນີ້ ສິ່ງໜຶ່ງເລີຍທີ່ມັນຈະເຮັດໃຫ້ລາຍໄດ້ທີ່ແຕກຕ່າງກັນເນາະ ມັນມີ ສິ່ງໜຶ່ງເລີຍທີ່ຈະເຮັດໃຫ້ລາຍໄດ້ແຕກຕ່າງກັນ ກໍຄື direct user ເພາະວ່າມັນໄດ້ຫຼາຍກວ່າໝູ່ 10 ຫຼຽນຕໍ່ລັອດເນາະ 10 ຫຼຽນຕໍ່ລັອດ. ນີ້ຍົກຕົວຢ່າງໃຫ້ເນາະ ຖ້າມີຢູ່ 10 ຄົນເນາະ ເຮົາຈະໄດ້ຢູ່ 1000 ໂດລາເນາະ. ແຕ່ຖ້າມີ 200 ລັອດເດ 2000 ໂດລາ 4000 6000 8000 10000 ເນາະ ປະມານ 1000 ລັອດ. ເຊິ່ງເຮົາສາມາດເຮັດດ້ວຍຕົວເຮົາເອງໄດ້ປະມານ 1000 ລັອດຕໍ່ 1 ເດືອນເນາະ ເຮົາສາມາດເຮັດໄດ້ເນາະ. ສ່ວນໂຕນີ້ເຮັດແບບສ່ວນໂຕໄດ້ ອັນນີ້ບໍ່ໄດ້ນັບທີມຫຍັງເດ້ເນາະ. ເດືອນໜຶ່ງປະມານ 1000 ປາຍກວ່າລັອດ ທີ່ມີລູກຄ້າຕິດໂຕເດ້. ເຮົາໄປແນະນຳລູກຄ້າມາເທຣດນີ້ເຮັດໄດ້ເນາະ. ອັນນີ້ກໍຈະເປັນຕາລາງນີ້ລະ ຕາລາງຕໍ່ໄປກໍອາດຈະເປັນ 2000 3000 ແຕ່ບໍ່ໄດ້ມາໃສ່ເນາະ. ອັນນີ້ຄຳນວນໃຫ້ເບິ່ງວ່າ ໂອ້ ໜຶ່ງຄົນນີ້ປະມານ 1000 ເນາະ ຖືວ່າທຸກຄົນສາມາດເຮັດໄດ້. ແຕ່ຖ້າແບບງ່າຍໆເນາະ 400 ລັອດແຖວໆນີ້ເນາະ ຄິດວ່າເຮັດໄດ້ແບບງ່າຍໆເນາະ. ມືໃໝ່ເຂົ້າມານີ້ 100 ລັອດອາດຈະບໍ່ໄດ້ຍາກຫຼາຍເນາະ ອາດຈະເປັນເລື່ອງແບບທຳມະດາເນາະ ຖ້າເຮັດວຽກເປັນເດ້. ຕ້ອງຢ້ຳວ່າຖ້າເຮັດວຽກເປັນເນາະ. ສະຫຼຸບກໍຄື ຖ້າແນະນຳມາປະມານ 10 ຄົນເນາະ ແນະນຳຄົນໜຶ່ງເປີດ 1000 ໂດລາເນາະ ຈະມີຢູ່ 100 ລັອດ ເຮົາຈະໄດ້ຄ່າຄອມມິດຊັນຕໍ່ເດືອນເນາະ ຢູ່ທີ່ 1000 ໂດລາ. ເດືອນຖັດໄປເຂົາເທຣດອີກ ເຮົາກໍໄດ້ອີກເດືອນລະ 1000 ເດືອນລະ 1000 ເນາະ. ແລ້ວກໍຄົນເຂົ້າມາເພີ່ມເນາະ ສົມມຸດວ່າ 10 ຄົນ ເດືອນຖັດໄປເຮົາຊວນມາອີກ 10 ຄົນ ເປັນ 20 ຄົນແບບນີ້ເນາະ ກໍເປັນ 200 ລັອດ. ເດືອນຖັດໄປອີກ ຊວນມາອີກ ຊວນມາອີກ ຄົນມັນກໍຈະຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ຄືມັນຄືການສະສົມຄົນໃນອົງກອນໃຫ້ຫຼາຍຂຶ້ນເລື້ອຍໆເນາະ. ສະສົມເດືອນໜຶ່ງຫ້າຄົນກໍໄດ້ເນາະ 10 ເດືອນແບບນີ້ 50 ຄົນ ກໍຈະເດືອນໜຶ່ງໄດ້ປະມານ 5000 ຫຼຽນແບບນີ້. ອັນນີ້ເຮົາໄລ່ແບບ 1000 ໂດລາຊື່ເດ້ ເຊິ່ງບາງຄົນເຂົາເຈົ້າເຕີມໄປ 5000 ຫຼຽນ 10000 ຫຼຽນ ຄ່າຄອມມິດຊັນກໍຈະສູງຂຶ້ນ. ເຊິ່ງບາງຄົນເຂົາເຈົ້າເທຣດເກີນ 10 ລັອດຕໍ່ເດືອນກໍມີຫຼາຍ. ອັນນີ້ເຮົາໄລ່ແບບຕ່ຳໆ ຖ້າມີຄົນແບບນີ້ຄືໄດ້ແນ່ນອນ 1000 ໂດລາເນາະ ບໍ່ລວມປິດແພັກເກັດເດ້. ຖ້າລວມປິດແພັກເກັດ ແພັກເກັດ 200 ຫຼຽນເນາະ ເຮົາໄດ້ໄປ 100 ຫຼຽນ ກໍຄື 1000 ໂດລາ ບວກກັບເພີ່ມອີກ ແຄ່ມີ 10 ຄົນໃນທຸລະກິດນີ້ມີລາຍໄດ້ເດືອນໜຶ່ງ 2000 ໂດລາ. ຄິດວ່າໜ້າສົນໃຈທີ່ຈະລຸຍເຮັດແບບຈິງຈັງກັບມັນບໍ່? ເດືອນໜຶ່ງກໍປະມານ 40 ລ້ານເນາະ ອາດຈະໃຊ້ເວລາເຮັດປະມານ 1 ເຖິງ 3 ເດືອນ 1 ເຖິງ 3 ເດືອນ ຄັນເຮັດແບບຈິງຈັງເດ້ ມີລາຍໄດ້ເດືອນໜຶ່ງ 40-50 ລ້ານ ເຊິ່ງບໍ່ໄດ້ຍາກ ແລ້ວກະບໍ່ໄດ້ລວມທຸກຂໍ້ເນາະ ອັນນີ້ລວມແຄ່ລັອດຄອມມິດຊັນກັບລາຍໄດ້ໂຕຄອມມິດຊັນໂຕແພັກເກັດເນາະ ເຮົາບໍ່ໄດ້ໄລ່ລວມຫ້າແຜນລາຍໄດ້ ຄັນໄລ່ລວມໜ້າຈະເກີນເນາະ ໜ້າຈະເກີນເນາະ. ຂໍ້ນີ້ປະມານນີ້ ຂໍ້ນີ້ເນາະ ຜູ້ໃດມີຫຍັງສົງໄສ ໃຫ້ເປີດໄມຖາມ. ຕໍ່ມາເນາະ ເປັນລາຍໄດ້ຈາກການສ້າງທີມ. ມີຄົນຈະຖາມບໍ່? ມີຄົນເປີດໄມຫວາ? ແມ່ນໆ ອາຈານ. ໂອເຄ ໂອເຄ. ແຕ່ວ່າຢາກຖາມ ເອີ້ນວ່າເບື້ອງນີ້ມັນມີຫ້າຊັ້ນແມ່ນບໍ່? ຕົວທີ່ວ່າມັນແບ່ງຈ່າຍຊີ້. ແມ່ນໆໆ. ແຕ່ວ່າຊັ້ນແລກ 10 ຫຼຽນ ແລ້ວກະຊັ້ນສອງ ຊັ້ນສາມ 10 ຫຼຽນ. ແມ່ນໆໆ ເຮົານັບອ້າງອີງຈາກໂຕເຮົາໄດ໋ ບໍ່ໄດ້ນັບທຸກຄົນໄດ໋ ນັບເປັນໄດເຣັກຊະ ມັນຈັ່ງບໍ່ສັບສົນ. ອໍ. ໃຫ້ນັບເປັນແບບທີ່ເປັນ ເປັນແນະນຳຄົນ ອັນນີ້ເປັນເຮົາເນາະ ແນະນຳຄົນຕິດໂຕເນາະ ກໍຄືໄດ້ 10 ຫຼຽນ. ເຮົາແນະນຳຜູ້ນີ້ມານະ ແນະນຳຜູ້ນີ້ມາ ແນະນຳຜູ້ນີ້ມາ ແບບນີ້ເຮົາຈະໄດ້ຢູ່ 10 ຫຼຽນຕໍ່ລັອດ. ແຕ່ຖ້າຜູ້ນີ້ຊວນຕໍ່ປຶບ ຄົນທີ່ຈະໄດ້ 10 ຫຼຽນຄືຜູ້ນີ້ເດ້ ເຮົາຈະໄດ້ 2 ຫຼຽນແທນ ເພາະເຮົາບໍ່ໄດ້ເປັນຄົນຊວນຄົນນີ້ມາ ເປັນຜົນພອຍໄດ້ ເຂົາເຈົ້າເອີ້ນນະ. ບໍ່ແມ່ນສາມບໍ່ອາຈານ? ສອງຫວາ? ສອງ ສອງ. ອໍ ສອງ ຄືເຮົາປັບແຜນທຸລະກິດໃໝ່ເລີຍເນາະ ກໍຄືສອງ ສອງ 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 ລົງມາເລີຍ ຫ້າຊັ້ນເນາະ ເພາະມັນມີໃນສ່ວນຂອງການເທຣດເອງນຳເດ້ ເຮົາເທຣດເອງກໍໄດ້ 10 ສົມມຸດຫ້າຊັ້ນແບບນີ້ເດີເນາະ ຄົນທີ່ເທຣດເອງໄດ້ 10 ສອງ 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 ແລ້ວກໍສອງ ໜຶ່ງ ສອງ ສາມ ສີ່ ອໍ ຢູ່ນີ້ເນາະ ປະມານນີ້. ໂອເຄ ເຂົ້າໃຈບໍ່? ພອນ ເຄຍບໍ່? ຍັງງົງຢູ່ ມັນເອີ້ນທີ່ເຫຼືອ ສະແດງວ່າຍັງເບື້ອງ 10 ຫຼຽນແມ່ນບໍ່? ແບ່ງ ມັນກໍເປັນແປດແມ່ນບໍ່? ຫຼືວ່າເຂົ້າໃຈຜິດບໍ່? ບໍ່ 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 ຄວາມໝາຍຄື ສົມມຸດອັນນີ້ເປັນເຮົາເນາະ ເປັນເຮົາ ເຮົາແນະນຳຜູ້ນີ້ມາເນາະ ເນາະ ຜູ້ນີ້ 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 ແລ້ວກໍຜູ້ນີ້ ອັນນີ້ໜຶ່ງ ສອງ ສາມ ສີ່ ຫ້າ ແມ່ນບໍ່? ຫ້າຊັ້ນ ອັນນີ້ຄືຫ້າຊັ້ນໃດເນາະ ຜູ້ນີ້ເທຣດເອງລາວໄດ້ຫຍັງ? ລາວໄດ້ 10 ແມ່ນບໍ່? ທາງເທິງເດ ສອງ ສອງ ແລ້ວກໍສອງ ແລ້ວກໍສອງ ໜຶ່ງ ສອງ ສາມ ສີ່ ຫ້າ ລວມເຖິງເຮົາ ອໍ ເນາະ ສອງ ສີ່ ຫົກ ແປດ 10 ບວກ 10 ເປັນ 20 ເນາະ ແຜນທຸລະກິດຈະເປັນແບບນີ້. ອັນນີ້ຄືແຜນຂອງອັນການສ້າງທີມເດ້ເນາະ ແຕ່ຖ້າແຜນເປັນໄດເຣັກກໍຄືນັບເປັນ 10 ເລີຍເນາະ ມັນຈະຕ່າງກັນ ແຜນສ້າງທີມກັບແຜນທີ່ມີແຕ່ລູກຄ້າ ຄົນລະແຜນ. ໂດຍອາຈານ ລະອຽດແລ້ວ. ໂອເຄ ຂອບໃຈ. ຄົນອື່ນເດ ມີຄຳຖາມບໍ່ເນາະ? ຖ້າບໍ່ມີຈະໄປຕໍ່ເນາະ ຖ້າບໍ່ມີ. ຕໍ່ມາຄືການສ້າງທີມເນາະ ເມື່ອກີ້ຄືໄດເຣັກເດ້ ແບບເຮົາແນະນຳລູກຄ້າມາຕິດໂຕເຮົາແບບນີ້ເນາະ ເຮົາກໍເບິ່ງຈາກຈຳນວນລັອດ ເຮົາມີຈຳນວນລັອດເທົ່າໃດເນາະ ເຮົາກໍມາຄູນໃຫ້ 10 ເນາະ ແຕ່ຖ້າບວກລາຍໄດ້ທຸກຊ່ອງທາງກໍບວກເພີ່ມເນາະ ອັນນີ້ເອົາແຕ່ຄອມມິດຊັນເນາະ ທີ່ມັນຈະຂຶ້ນໃນໂບຣກເນາະ ເປັນອັນ copy trade ເນາະ EA ບໍ່ ຫຼືວ່າເປັນອັນໃນສ່ວນຂອງຄອມມິດຊັນການປິດແພັກເກັດກໍຕ່າງຫາກເນາະ. ຕໍ່ມາມັນຈະເປັນແບບນີ້ເນາະ ເຮົາຈະໃຊ້ສູດເນາະ ໜຶ່ງແຕກຫ້າເນາະ ກໍຄືເຮົາໜຶ່ງຄົນຊວນມາຫ້າຄົນ ຫ້າຄົນນີ້ບໍ່ແມ່ນໃຜກໍໄດ້ເດ້ ເປັນຫ້າຄົນທີ່ຄິດແບບດຽວກັບເຮົາ ທີ່ຈະສ້າງທຸລະກິດເນາະ ເບິ່ງມັນເປັນທຸລະກິດ ແລ້ວກໍສ້າງໄປນຳກັນຫ້າຄົນເນາະ ຂໍແຄ່ຫ້າຄົນທີ່ຄືກັນກັບເຮົາ ທີ່ຕັ້ງໃຈເນາະ ມີຄວາມຕັ້ງໃຈ ເປັນມືອາຊີບ ເຮັດວຽກແບບຈິງຈັງກັບເຮົາ ຖ້າໄດ້ຫ້າຄົນມາປຶບ ສອນຫ້າຄົນໃຫ້ເກັ່ງພໍເນາະ ເພາະເຮົາບໍ່ມີທາງທີ່ເຮົາຈະດູແລປະມານ 20 ຄົນ ຫຼືວ່າ 100 ຄົນ. ລອງຄິດເບິ່ງ ຖ້າເຮົາມີ 100 ຄົນ ແລ້ວແຊັດມາຫາເຮົາ ເຮົາຈະຕອບຄຳຖາມບໍ່ໄດ້ເນາະ ແຕ່ຖ້າຫ້າຄົນນີ້ ເຮົາຈະດູແລທຸກຄົນ ແລະ ສອນຖ່າຍທອດໃຫ້ເຂົາ ໃຫ້ເຂົາເກັ່ງທຸກດ້ານເລີຍ ນັບຕັ້ງແຕ່ການເທຣດ ການເຮັດຄອນເທັນ ການແນະນຳຄົນແບບນີ້ ເຮົາຈະສາມາດສອນ ຫຼືວ່າດູແລເຂົາໃຫ້ເຂົາເກັ່ງເນາະ ອັນນີ້ຫ້າຄົນເຮົາສາມາດເຮັດໄດ້ ແລ້ວກໍເຮັດແບບນີ້ຕໍ່ເນາະ ຖ້າເຂົາເກັ່ງແລ້ວໃຫ້ເຂົາແນະນຳຫ້າຄົນໃຫ້ກັບເຮົາ ແບບນີ້ ທຸກຄົນແນະນຳຫ້າຄົນເນາະ ຈາກຫ້າຄົນ ຊັ້ນຕໍ່ໄປກໍຈະກາຍເປັນ 25 ຄົນ ແລ້ວເຮົາກໍແນະນຳເຂົາຄືເກົ່າເນາະ ໜຶ່ງຄົນຊວນມາຫ້າຄົນອີກເນາະ ກໍຈະໄດ້ສູດນີ້ ເຮົາແນະນຳມາຫ້າຄົນ ເຮົາແນະນຳມາຫ້າຄົນໃນຊັ້ນທີໜຶ່ງເດ້ ສອງ ສາມ ສີ່ ຫ້າ ຈະເປັນແບບນີ້ ເຮົາແນະນຳມາຫ້າຄົນເນາະ ເຮົາແນະນຳມາຫ້າຄົນ ແລ້ວໃຫ້ຫ້າຄົນນີ້ແນະນຳຕໍ່ເປັນ 25 ຄົນ ໜຶ່ງສ່ວນຫ້າເທົ່ານັ້ນ ດູແລແບບໃກ້ຊິດເລີຍແບບນີ້ ເຫັນບໍ່? ມັນກໍຈະກາຍເປັນແບບນີ້ເລີຍ. ໃນຊັ້ນເລິກເນາະ ມັນຈະໄດ້ຫຼາຍ, ໂຕຄູນມັນຈະຫຼາຍຂຶ້ນເນາະ. ແມ່ນຢູ່ວ່າເຮົາໄດ້ 10 ຫຼຽນ ແຕ່ວ່າມັນມີຄົນໜ້ອຍ. ລອງຄິດເບິ່ງວ່າເຮົາໜຶ່ງຄົນນະ ເຮົາເຮັດວຽກນະ ເຮົາຈະສາມາດຊວນຄົນໄດ້ເປັນແສນຄົນເຮັດໄດ້ບໍ່? ເຮົາຄົນດຽວເດ້. ເຮົາຄົນດຽວຊວນສັກແສນຄົນໜຶ່ງໄດ້ບໍ່? ບໍ່ໄດ້. ໝື່ນຄົນໄດ້ບໍ່? ບໍ່ໄດ້. ພັນຄົນ ເອີຍ ອາດຈະໄດ້ເປັນໄປໄດ້ນະ ຕົວເລກນີ້ ແຕ່ກໍຍາກ ແມ່ນບໍ່? ແລ້ວກໍດູແລຍາກອີກ 1,000 ຄົນດູແລບໍ່ໄຫວ. 100 ຄົນເດ ອັນນີ້ເປັນໄປໄດ້ ແຕ່ດູແລຍາກ ດູແລບໍ່ໄຫວ. 10 ຄົນເດ ຕົວເລກນີ້ເປັນໄປໄດ້ເນາະ ຕົວເລກນີ້ສາມາດເຮັດໄດ້. ແຕ່ວ່າສອນຫ້າຄົນແລກນີ້ກ່ອນໃຫ້ເກັ່ງກ່ອນ. ສອນຫ້າຄົນນີ້ໃຫ້ເກັ່ງ. ຫຼັງຈາກນັ້ນຫາເພີ່ມອີກຫ້າເປັນ 10 ຄົນ ແບບນີ້ໄດ້ເນາະ. ແຕ່ຖ້າເຮົາເຮັດສູດນີ້ເນາະ 1 ສ່ວນ 5 1 ສ່ວນ 5 ກໍຈະເພີ່ມຂຶ້ນເນາະ ຫ້າຄົນ ຄ່າຄອມມິດຊັນມັນກໍຈະໜ້ອຍແບບນີ້ເນາະ. ຄ່າຄອມມິດຊັນມັນກໍຈະໜ້ອຍ ເພາະວ່າຫຍັງ? ຄົນມັນໜ້ອຍເດ້ ຕົວຄູນມັນຫຼາຍຢູ່ ແຕ່ຄົນມັນໜ້ອຍ ຄ່າຄອມມິດຊັນມັນກໍໜ້ອຍເນາະ. ຕໍ່ມາອັນນີ້ຕາລາງເຮົາຍັງບໍ່ໄດ້ປ່ຽນເນາະ. ຕໍ່ມາຄົນນີ້ຫຼາຍຂຶ້ນເນາະ ຕໍ່ມາ ແຕ່ຈຳນວນຄົນນີ້ເພີ່ມຂຶ້ນເນາະ ໂຕຄູນໜ້ອຍລົງ ມີແຕ່ 2 ໂດລາເນາະ. ດຽວຊິໄປແປງຕາລາງຕົວນີ້ໃໝ່ເນາະ. ຈຳນວນລັອດກໍຈະເພີ່ມຂຶ້ນເນາະ ຄ່າຄອມມິດຊັນເຮົາກໍຈະເພີ່ມຂຶ້ນເນາະ. ຕໍ່ມາເປັນຊັ້ນທີສາມເນາະ ໂຕຄູນກໍ 2 ຫຼຽນສ່ຳເກົ່າເນາະ ແຕ່ຄົນເພີ່ມຂຶ້ນ ຄ່າລັອດເພີ່ມຂຶ້ນ ລາຍໄດ້ເພີ່ມຂຶ້ນເນາະ ມັນກໍຈະເພີ່ມຂຶ້ນ. ສົມມຸດເຮົາເຮັດເຕັມເນາະ ຫ້າຊັ້ນ ໂດຍໃຊ້ສູດ 5 ແຕກ 5 ແບບນີ້ເລີຍເນາະ. ລອງຄິດເບິ່ງວ່າເຮົາຊວນເດືອນລະໜຶ່ງຄົນໄດ້ບໍ່? ຊວນເດືອນລະໜຶ່ງຄົນ 2 ເດືອນສອງຄົນ 5 ເດືອນໄດ້ລະຫ້າຄົນ. ຫຼັງຈາກນັ້ນສອນຫ້າຄົນໃຫ້ເກັ່ງ ໃຊ້ເວລາ 1 ປີ ສົມມຸດວ່າໃນທຸລະກິດນີ້ ປີຕໍ່ໄປປຶບ ສ້າງຊັ້ນທີສອງແບບນີ້ ໃຫ້ຫ້າຄົນນີ້ເຂົາເຈົ້າຊວນມາເລີຍ 1 ສ່ວນ 5 ແບບນີ້ ກໍເພີ່ມຂຶ້ນໄປເລື້ອຍໆ ໄປເລື້ອຍໆ ເລື້ອຍໆ ເລື້ອຍໆ ແບບນີ້. ຄັນເຮົາເຮັດເຕັມຫ້າຊັ້ນ ສະແດງວ່າເດືອນໜຶ່ງເຮົາຈະໄດ້ຮັບຄ່າຄອມມິດຊັນໃນຊັ້ນທີໜຶ່ງສ່ຳນີ້ ຊັ້ນທີສອງ ຊັ້ນທີສາມ ຊັ້ນທີສີ່ ບວກກັນ ລາຍໄດ້ຫຼັກແສນໂດລາຕໍ່ 1 ເດືອນໄດ້ນີ້ເນາະ ຕໍ່ 1 ເດືອນທີ່ເຮົາຈະໄດ້ແບບນີ້. ຄັນເຮົາເຮັດເຕັມຫ້າຊັ້ນແບບນີ້ເລີຍ ສັງເກດເບິ່ງຊັ້ນສຸດທ້າຍເຫັນບໍ່? ຄົນມັນຫຼາຍຂຶ້ນ ຄ່າຄອມມິດຊັນມັນກໍຈະຫຼາຍຂຶ້ນເນາະ ປະມານນີ້ເນາະ. ລອງຕັ້ງເປົ້າໝາຍເບິ່ງ ຖ້າເຮົາຊວນໜຶ່ງຄົນເນາະ ຫາໜຶ່ງຄົນທີ່ຈິງຈັງຄືກັນກັບເຮົາ 5 ເດືອນໄດ້ຫ້າຄົນແບບນີ້ເນາະ. ຫຼັງຈາກນັ້ນເດືອນທີຫົກປຶບ ເດືອນທີເຈັດປຶບ ເຮົາກໍໃຫ້ຄົນນີ້ໄປເຮັດແບບດຽວກັບເຮົາເນາະ. 5 ເດືອນເຮົາອາດຈະມີທີມງານຫ້າຄົນເນາະ ເບິດປີໜຶ່ງ ຫຼືວ່າ 10 ເດືອນ ເຮົາອາດຈະມີທີມງານເພີ່ມອີກ 25 ຄົນ. ເພາະວ່າຫຍັງ? ເຮັດໃຫ້ 25 ຄົນ ເຮັດໃຫ້ຫ້າຄົນນີ້ຊວນຕໍ່ເນາະ ຖ່າຍທອດທຸກຢ່າງໃຫ້ເຂົາເລີຍເນາະ ເຮັດໃຫ້ເຂົາເທຣດເປັນ ເຮັດໃຫ້ເຂົາເທຣດໄດ້ກຳໄລ ໃຫ້ເຂົາສົ່ງຕໍ່ຄວາມສຳເລັດໃຫ້ໄດ້ ດ້ວຍການໃຊ້ລະບົບຂອງເຮົາ ມັນກໍຈະຊວນຕໍ່ໆ ຕໍ່ໆກັນໄປແບບນີ້ເນາະ. ຄ່າຄອມມິດຊັນມັນກໍຈະເລີ່ມຫຼາຍຂຶ້ນ ຫຼາຍຂຶ້ນ ຫຼາຍຂຶ້ນ ແລ້ວກໍຫຼາຍຂຶ້ນເນາະ ແບບນີ້ເນາະ. ອັນນີ້ຄືລາຍໄດ້ຂອງການສ້າງທີມ. ຜູ້ໃດມີຄຳຖາມ? ຈົບລະ ຈົບລະ. ສະບາຍດີອາຈານຕຸ້ຍ. ໂອເຄ ສະບາຍດີ. ຈະຖາມອັນໂຕກັອບປີ້ເທຣດຂອງ EA ຫັ້ນນະເນາະ ວ່າອັນເຮົາສາມາດເປັນພອດມາສເຕີໄດ້ບໍ່ ຫຼືວ່າຈັ່ງໃດ? ໄດ້ ໄດ້ ໄດ້. ອັນນີ້ໂຕທີ່ເຮົາມີອ້າງອີງໃນລະບົບເນາະ ຄືມາສເຕີເນາະ ມັນຈະບໍ່ໄດ້ມີແຕ່ເຮົາ ມາສເຕີນີ້ມັນຄືມີທົ່ວໂລກເນາະ ທຸກຄົນທີ່ໃຊ້ MH Market ນັ້ນນະເນາະ ທຸກຄົນທີ່ໃຊ້ໂບຣກນີ້ນະ MH Market ໃນທົ່ວໂລກຫັ້ນນະ ຄົນໃດເຂົາເຈົ້າມີກົນລະຍຸດ ມີ EA ເຂົາກໍຈະມາເປີດ ບາງຄົນເຂົາເຈົ້າເທຣດເອງ ເຂົາກໍມາເປີດພອດເປັນມາສເຕີເນາະ ມັນກໍຈະມີຫຼາຍເລີຍ ເຮົາເຂົ້າໄປໃນ ເຮົາກໍຈະເຫັນເນາະ ເຊິ່ງບາງຄົນເຂົາເຈົ້າເຮັດເປັນ private ຄັນເຮົາເຮັດເປັນ private ເຮົາບໍ່ໄດ້ຢູ່ກ້ອງເຂົາ ເຮົາຈະບໍ່ເຫັນເນາະ. ສົມມຸດເຮົາຕັ້ງເປັນ private ບາດນີ້ຈະມີສະເພາະແຄ່ທີມງານເຮົາທີ່ເຫັນ ທີມງານອື່ນເຂົາຈະບໍ່ສາມາດຕິດຕາມເຮົາໄດ້ເນາະ. ອັນນີ້ກໍຈະເປັນກົນລະຍຸດໜຶ່ງທີ່ເຂົາຈະດຶງຄົນນີ້ທີ່ຢູ່ໃນໂບຣກດຽວກັນໃຫ້ມາສະໝັກນຳເຂົາແບບນີ້ເນາະ. ສະນັ້ນນີ້ ຖ້າມື້ໜຶ່ງເຮົາເກັ່ງເນາະ ເຮົາຮູ້ສຶກວ່າເຮົາເທຣດຢູ່ແລ້ວ ແລ້ວມັນກຳໄລກໍມັນຕໍ່ເນື່ອງສະໝ່ຳສະເໝີ ເຮົາສາມາດຕັ້ງຕົວເອງເປັນມາສເຕີໄດ້ເນາະ ແລ້ວກໍສົ່ງພອດສົ່ງຫຍັງມາໃນກຸ່ມຄືເກົ່າເນາະ ເຮັດສະເຕັບຄືເກົ່າ ໃຫ້ເຂົາມາຕິດຕາມເບິ່ງ ຖ້າເຂົາມັກ ເຂົາຮັບຄວາມສ່ຽງໄດ້ ເຂົາກໍຕາມເນາະ. ເຮົາບໍ່ໄດ້ແນະນຳວ່າ ເອີຍ ຕ້ອງລົງໂຕນີ້ເດ້ເນາະ ຕ້ອງລົງໂຕນີ້ ຕ້ອງລົງໂຕນີ້ ເຮົາບໍ່ໄດ້ແນະນຳ ແຕ່ເຮົາຈະບອກໃຫ້ເຂົາເບິ່ງວ່າ ໂອ້ ໂຕນີ້ມັນເປັນແບບນີ້ເດ້ ການລົງທຶນມັນມີຄວາມສ່ຽງເດີ ລອງສຶກສາເບິ່ງ ລອງເບິ່ງມັກໂຕໃດ ອັນນີ້ກຳໄລແບບນີ້ ຄວາມສ່ຽງເປັນແບບນີ້ ເຮົາແນະນຳໃຫ້ເຂົາ ຖ້າເຂົາໂອເຄເນາະ ເຂົາກໍຕາມ. ເຊິ່ງຖ້າແບບທີ່ດີທີ່ສຸດກໍຄືກະຈາຍຄວາມສ່ຽງເນາະ. ສະນັ້ນທຸກຄົນໃນຫ້ອງນີ້ເນາະ ສາມາດເປີດເປັນມາສເຕີໄດ້ເນາະ ແລ້ວກໍໂປຣໂມດໃຫ້ກຸ່ມຂອງເຮົາເນາະ ເຂົ້າມາຕິດຕາມ. ຍົກຕົວຢ່າງເດີ ນີ້ເດີ ສົມມຸດວ່າໃນອະນາຄົດເຮົາເກັ່ງເນາະ ເຮົາມີພອດ 1,000 ໂດລາເນາະ ເຮົາມາຕັ້ງຕົວເອງເປັນມາສເຕີເນາະ. ອັນນີ້ອະທິບາຍໃຫ້ຟັງຕື່ມ. ຖ້າມັນມີ 100 ຄົນເດ້ມາຕາມເຮົາ 100 ຄົນ ຄົນໜຶ່ງ 1,000 ໄດ້ເທົ່າໃດ? 10 ຄົນ 10,000 ສ່ຳກັບເຮົາມີພອດ 100,000 ໂດລາແມ່ນບໍ່ ຢູ່ໃນມື. ເດືອນໜຶ່ງ ສົມມຸດເດືອນໜຶ່ງເຮົາເຮັດກຳໄລໄດ້ 20% ຖືກເທົ່າໃດ? 20,000. ອັນນີ້ກຳໄລລວມເດ້ ຂອງເຮົາກຳໄລອາດຈະມີແຕ່ 200 ເດ້ 200 ໂດລາເດ້ ແຕ່ວ່າຖ້າລວມສະມາຊິກທີ່ຕາມນຳເນາະ ທັງເບິດຄື 20,000 20,000 ເຮົາມາ profit sharing ເຮົາຕັ້ງສັກ 10% ເຮົາກໍໄດ້ 2,000 ຫຼຽນ. ຄັນເຮົາຕັ້ງ 20% ເດ້ ເຮົາໄດ້ 4,000 ຫຼຽນ ຈາກສະມາຊິກ 100 ຄົນເນາະ ເຮົາກໍໄດ້ 4,000 ຫຼຽນແບບນີ້. ແຕ່ຖ້າມີ 1,000 ຄົນເດ້ມາຕາມເຮົາເດ້ ບາດນີ້ ສ່ຳກັບເຮົາມີພອດ 1 ລ້ານ ເຮົາເຮັດກຳໄລໄດ້ 20% ຄືເກົ່າເນາະ ກໍຄື 200,000 ຫຼຽນເນາະ. ເຮົາຕັ້ງຄ່າມາສເຕີຢູ່ທີ່ 20% ເນາະ 20% ເຮົາກໍເອົາມາຄູນໃຫ້ກຳໄລເລີຍເນາະ ໄດ້ເທົ່າໃດ? 200,000 ເນາະ 200,000 ນີ້ 10% ຄື 20,000 40,000 ຫຼຽນຕໍ່ເດືອນເນາະ. ເຊິ່ງຢູ່ໃນຕ່າງປະເທດເຫັນເນາະ ເຫັນບາງຄົນທີ່ເຂົາເຈົ້າເປັນມາສເຕີ ແລ້ວກໍຢູ່ໃນອາຊີບນີ້ຢ່າງດຽວເລີຍເນາະ ຄືເປັນແຕ່ມາສເຕີຢ່າງດຽວ ແລ້ວກໍແບ່ງ profit sharing ເນາະ. ເຊິ່ງເຫັນຄົນໜຶ່ງລາວເຮັດມາ 3 ປີ ເຮັດ copy trade ນີ້ແຫຼະ ຜູ້ຕິດຕາມລາວມີ 3,000 ຄົນ ຜູ້ຕິດຕາມມາເນາະ ແລ້ວກໍພອດຂອງລາວເລີ່ມຕົ້ນເນາະທີ່ 1,000 ຫຼຽນ ສະແດງວ່າລາວມີພອດທັງເບິດຢູ່ 3 ລ້ານຫຼຽນເນາະ. ອັນນີ້ກໍຈະເປັນອີກໜຶ່ງໄອເດຍ ສຳລັບຜູ້ໃດທີ່ມີຄວາມຮູ້ແລ້ວກໍເກັ່ງເນາະ ສາມາດມາຕັ້ງໂຕເປັນມາສເຕີໄດ້ເນາະ. ແຕ່ຕ້ອງເປັນຄົນທີ່ວ່າງເດ້ເນາະ ເປັນຄົນທີ່ວ່າງ. ຜູ້ໃດມີຄຳຖາມເນາະ ຕໍ່ໄປເນາະ ມີຄຳຖາມເນາະ ເພາະຖ້າຈົບນີ້ ດຽວຈະໄປພາດຕໍ່ໄປເລີຍເນາະ ຈະບໍ່ໄດ້ເສຍເວລາເນາະ. ຈະເປັນ Five Start ເນາະ ຫຼືວ່າຫ້າວິທີເລີ່ມຕົ້ນເລີຍເນາະ. ສຳລັບຜູ້ໃດທີ່ເຂົ້າມາ ເອີຍ ກະໂອເຄໄດ໋ ທຸລະກິດນີ້ ອາຊີບນີ້ກະດີໄດ໋ ຢາກເຮັດແບບຈິງຈັງ ແຕ່ວ່າບໍ່ຮູ້ວ່າຈະເລີ່ມແບບໃດເນາະ. ມື້ນີ້ດຽວເຮົາມີ Five Start ເນາະ ຫຼືວ່າຫ້າວິທີເນາະ ໃນການເລີ່ມຕົ້ນທຸລະກິດ. ມີຄຳຖາມແລ້ວບໍ່ເນາະ? ຖ້າບໍ່ມີເນາະ ດຽວຕໍ່ໄປດຽວຈະເນາະ ໃຫ້ທອງຊາຍເນາະ ຂຶ້ນມາບັນຍາຍຕໍ່ນະ ໃນພາດຖັດໄປເນາະ. ໂອເຄເນາະ ສຳລັບພາດນີ້ຈົບກັນເນາະ ດຽວທິດໜ້າເຈີກັນເດີ ທິດໜ້າເຈີກັນໃໝ່. ຄລາສເຮົາຈະມີທຸກໆວັນພຸດ.